ຫ້ອງການສຶກສາທິການ ແລະ ກິລາເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ສະຫຼຸບບັນການສອບເສັງນັກຮຽນເກັ່ງຂັ້ນ ປ.5 ທົ່ວເມືອງໄຊທານີ ປະຈຳສົກປີ 2025-2026. ວັນທີ 26 ກຸມພາ 2026 ທີ່ສະໂມສອນເມືອງໄຊທານີ ໄດ້ຈັດພິທີສະຫຼຸບການສອບເສັງນັກຮຽນເກັ່ງຂັ້ນ ປ.5 ທົ່ວເມືອງໄຊທານີ. ໃຫ້ກຽດເຂົ້າຮ່ວມມີທ່ານ ດາວອນ ສິມມາລາວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊທານີ, ທ່ານ ຄຳເຫວີຍ ສິງຫາທຳ ຮອງປະທານຄະນະກຳມະການປົກຄອງເມືອງໄຊທານີ, ມີຫົວໜ້າຫ້ອງການສຶກສາກິລາເມືອງ, ຄູອາຈານ, ນ້ອງນັກຮຽນ ແລະ ຜູ້ປົກຄອງທົ່ວເມືອງໄຊທານີເຂົ້າຮ່ວມ. ການສອບເສັງສົກຮຽນ 2025-2026 ຂັ້ນ ປ.5 ທົ່ວເມືອງໄຊທານີ ມີໂຮງຮຽນປະຖົມ 103 ແຫ່ງ. ໃນການສອບເສັງນັກຮຽນເກັ່ງຂັ້ນ ປ.5 ທົ່ວເມືອງ ແມ່ນມີນັກຮຽນເຂົ້າຮ່ວມສອບເສັງທັງໝົດ 493 ຄົນ, ຍິງ 344 ຄົນ. ໃນນີ້ເຂົ້າສອບເສັງນັກຮຽນເກັ່ງວິຊາພາສາລາວ ມີທັງໝົດ 165 ຄົນ, ຍິງ 144 ຄົນ, ວິຊາຄະນິດສາດມີ 164 ຄົນ, ຍິງ 70 ຄົນ, ວິຊາວິທະຍາສາດ ແລະ ສິ່ງແວດລ້ອມ ມີ 164 ຄົນ, ຍິງ 130 ຄົນ. ໂດຍໄດ້ຈັດຕັ້ງການສອບເສັງໃນວັນທີ 30 ມັງກອນ 2026 ຜ່ານມາ. ການສອບເສັງຜູ້ໄດ້ຊະນະເລີດຄື ວິຊາວິທະຍາສາດ ແລະ ສິ່ງແວດລ້ອມ ແມ່ນທ້າວ ອານົນ ໄຊຍະລາດ, ວິຊາຄະນິດສາດ ແມ່ນທ້າວ ອະພິໄຊ ທອງມີໄຊ, ທັງສອງແມ່ນມາຈາກໂຮງຮຽນປະຖົມໄຊສົມພອນ. ສ່ວນວິຊາພາສາລາວ ແມ່ນນາງ ໄອຍະດາ ນະວະມານ ມາຈາກໂຮງຮຽນປະຖົມພູນສະຫວັນ ນາທົ່ມ. ຄັນຫຼານບໍ່ໄດ້ບົດຮຽນແນວໃດ ຫຼານກໍຊິຖາມນາຍຄູແນະນຳ ເວລາບໍ່ເຂົ້າໃຈຫຍັງ ແລ້ວກໍຊິແບບອະທິບາຍໃຫ້ເຮົາເຂົ້າໃຈ. ວິຊາຄະນິດສາດ. ມີຄວາມຮູ້ສຶກແນວໃດທີ່ເສັງໄດ້? ດີໃຈ, ຫຼານໄດ້ແບ່ງເວລາໃຫ້ເປັນການຮຽນຫຼາຍກວ່າການຫຼິ້ນໂທລະສັບ ແລະ ຫຼານໄດ້ໃຊ້ສື່ອອນລາຍເຂົ້າໃນການຮຽນຢ່າງເປັນປະໂຫຍດ. ເວລາຫຼານບໍ່ເຂົ້າໃຈ ຫຼານຈະຖາມນາຍຄູ ແລະ ບາງເທື່ອກໍຖາມອ້າຍໃນເວລາທີ່ຢູ່ເຮືອນ. ຫຼານເສັງໄດ້ອັນດັບໜຶ່ງຂອງເມືອງໄຊທານີ. ຫຼານມີຄວາມພາກພູມໃຈ ແລະ ດີໃຈຫຼາຍທີ່ຈະໄດ້ໄປຕໍ່ໃນຂັ້ນນະຄອນຫຼວງ. ຫຼານໄດ້ອັນດັບໜຶ່ງຂອງເມືອງໄຊທານີ ໃນວິຊາພາສາລາວ. ຄູຝຶກຫຼານແມ່ນຄູໄລພອນ ວົງໄຊ. ກ່ອນອື່ນໝົດ ຫຼານຂໍຂອບໃຈ ແລະ ຮູ້ບຸນຄຸນຕໍ່ກັບຄູທີ່ຝຶກຝົນອົບຮົມຫຼານຕະຫຼອດມາ ແລະ ທາງຄອບຄົວທີ່ຄອຍໃຫ້ກຳລັງໃຈ ແລະ ເອົາໃຈໃສ່ຢູ່ສະເໝີ. ຜົນສຳເລັດຄັ້ງນີ້ຂອງນັກສຶກສາຊັ້ນປະຖົມສຶກສາ ແມ່ນຄວາມເອົາໃຈໃສ່ໃນການຮ່ຳຮຽນຢ່າງຫ້າວຫັນ, ຜ່ານການຝຶກຝົນຕົນເອງຢ່າງສະໝ່ຳສະເໝີ, ຈົນສາມາດຜ່ານການສອບເສັງຄັ້ງນີ້, ໂດຍການມີສ່ວນຮ່ວມຂອງຜູ້ປົກຄອງກໍເປັນປັດໄຈຫຼັກໃນການໃຫ້ການສະໜັບສະໜູນໃຫ້ແກ່ລູກຫຼານ. ໂດຍ ກໍມີຄວາມຮູ້ສຶກດີໃຈ ເພາະວ່າເປັນຄົນຕ່າງແຂວງແດ່ນະ, ຫາກະຍ້າຍມາຢູ່ນະຄອນຫຼວງປະມານ 3 ປີນີ້ແຫຼະ. ລູກກະຮຽນເກັ່ງ, ເກັ່ງຂຶ້ນຫຼາຍກວ່າແຕ່ເກົ່າ. ສະໜັບສະໜູນທຸກຢ່າງເລີຍ, ລູກຢາກໄດ້ຫຍັງກະຊື້ໃຫ້, ຊື້ໃຫ້ທຸກຢ່າງເລີຍໃນການຮຽນ. ແລ້ວກະເມືອເຮືອນກະໃຫ້ເພິ່ນຄົ້ນຄວ້າເຕັມທີ່ຫັ້ນນະ, ວຽກເຮືອນກະໃຫ້ເຮັດໜ້ອຍໜຶ່ງ. ບັນດານັກຮຽນສາມາດຄວ້າໄດ້ຜົນສຳເລັດຄັ້ງນີ້ ເປັນການສ້າງຊື່ສຽງໃຫ້ຕົນເອງ, ຄອບຄົວ ແລະ ໂຮງຮຽນ, ທັງເປັນແບບຢ່າງໃຫ້ນັກຮຽນດ້ວຍກັນ, ເປັນແຮງບັນດານໃຈໃຫ້ນັກຮຽນຄົນອື່ນໆ ຕັ້ງໃຈຮຽນ ແລະ ພັດທະນາຕົນເອງ ເພື່ອອະນາຄົດທີ່ສົດໃສ. ສຳລັບນ້ອງໆທີ່ໄດ້ຜ່ານການສອບເສັງນັກຮຽນເກັ່ງ, ກາຍເປັນນັກຮຽນເກັ່ງຂັ້ນເມືອງຄັ້ງນີ້ ຈະໄດ້ເຂົ້າຮ່ວມການແຂ່ງຂັນນັກຮຽນເກັ່ງຂັ້ນ ປ.5 ໃນຂັ້ນນະຄອນຫຼວງວຽງຈັນ ທີ່ຈະໄຂຂຶ້ນໃນຕໍ່ໜ້າ.